ກໍຂໍກ່າວສະບາຍດີທຸກຄົນເນາະ ທີ່ເຂົ້າມາເບິ່ງຄລິບນີ້. ສຳລັບຄລິບນີ້ບໍ່ໄດ້ມາຫຼິ້ນເກມໃຫ້ທຸກຄົນເບິ່ງ ກໍຄືມື້ນີ້ມາຮົ້ວມາສວນເນາະທຸກຄົນເນາະ. ມາຕັດລຳບັນ ກໍຖືວ່າຮອດລະດູການເກັບກ່ຽວແຫຼະ. ດຽວມາເບິ່ງສວນເນາະທຸກຄົນ ວ່າມັນຊິເປັນຮົ້ວຫຼືບໍ່ ເພາະວ່າມັນກະລົ້ມຫຼາຍປີນີ້ ເພາະວ່າພາຍຸ ອັນນ່າ ພາຍຸຫຍັງນະ ພາຍຸເຂົ້າ ອັນນ່າ ມັນພັດແຮງດີ ລົ້ມ ກົກໄມ້ກົກຫຍັງກໍລົ້ມໝົດນີ້ ຕົ້ນໄມ້ກໍລົ້ມ ລົ້ມທັບມັນໝົດ. ດຽວມາເບິ່ງບັນຍາກາດນຳກັນເນາະທຸກຄົນເນາະ. ທຸກຄົນວ່າມັນຊິມີຮົ້ວຢູ່ບໍ່? ທຸກຄົນວ່າ ທຸກຄົນວ່າມີຮົ້ວຢູ່ບໍ່ແນວນີ້? ໂອ້ ຕິໂຕ ມັນອັນນີ້ ມີຮົ້ວຢູ່ບໍ່ແມ່? ມັນຊິມາລົ້ມຂະໜາດນີ້ ເຈົ້າວ່ານອນໄປ. ຕິໂຕ ລົກເບິ່ງບໍ່? ໃຊ່ ພໍລົກ ຫົວໃຫຍ່ແທ້ບໍ່? ກໍສ່ຳນີ້. ເບື້ອງນັ້ນພໍດີ ອັນນັ້ນເນາະ ເປັນ ອັນນັ້ນ ເປັນເຕ້ຍໆ ເຕ້ຍໆ ເອົາ ຂະໜາດຫຍ້າປີກາຍຍັງບໍ່ຫຼາຍເທົ່າປີນີ້. ຕັດແລ້ວກໍຈູດ ຈູດແລ້ວຈັ່ງລົກ ພໍດີຄັກແລ້ວນີ້. ແຖວນີ້ແຫຼະນີ້ມັນຊິມີຮົ້ວ ເພາະວ່າແຖວນີ້ມັນງາມ ມັນສູງ ເຂດນັ້ນມັນຕ່ຳ ນ້ຳມັນຢາກຖ້ວມ. ຕອນນີ້ເຮົາກໍຍັງມາຕັດລຳມັນຢູ່ ທິດໜ້າ ທິດໜ້າໄດ້ເນາະແມ່ເນາະ ຊິລົກ ຫຼືວ່າເລີ່ມລົກເລີຍ? ຕອນນີ້ກໍຍັງເກັບກ່ຽວລຳກ່ອນເນາະທຸກຄົນເນາະ ກົກມັນຫັ້ນແຫຼະ. ຕອນນີ້ເຂົາເອີ້ນລຳມັນ. ຈັ່ງໃດກໍລໍຕິດຕາມເນາະທຸກຄົນເນາະ ຖ້າຮອດມື້ລົກແລ້ວຊິມາອັບເດດໃຫ້ທຸກຄົນເບິ່ງໃໝ່ອີກຕອນລົກ ວ່າມັນຊິມີຫົວໃຫຍ່ຫຼືຫົວນ້ອຍເນາະທຸກຄົນ. ນີ້ກໍກົກໄມ້ນີ້ກໍລົ້ມ ຊ່ວງພາຍຸ ຍັງລືມຊື່ແຫຼະ ວ່າມັນເຂົ້າອັນນີ້ນີ້ ລົ້ມໝົດມັນ. ດຽວຊິຕັດ ຖ່າຍປະມານ 10-20 ນາທີ. ວ່າມັນ ໂຕນີ້ມັນຊະນິດຕ່າງບໍ່? ບໍ່ແມ່ ໂຕນີ້ມັນຕ່າງບໍ່ ມັນໂຕນີ້? ມັນງາມ ເອົາລຳໄວ້ຕ່າງ ຖື. ລຳມັນສັ້ນໆ ຖືວ່າເປັນນຳແນວນະ ຈະຖ່າຍທີ່ສູງມັນຈະງາມ. ຖ່າຍໄປນັ້ນ. ມັນເຕ້ຍ ບໍ່ແມ່ນແນວມັນສູງ. ຂະໜາດວ່າຄົນສູງນີ້ພຽງແຕ່ແອວ ມັນຈະເກີນໄປນະ ດັອກເຕີ. ຕົວນີ້ຍາວແດ່ ໃຜມີແນວພັນດີໆກໍແນະນຳເລີຍເດີ. ດຽວຊິລອງເອົາມາໃສ່ລອງເບິ່ງວ່າມັນເໝາະສົມກັບດິນນັ້ນບໍ່. ດິນນີ້ມັນເປັນແບບດິນ ສ່ວນຫຼາຍມັນເປັນດິນຊາຍ ດິນເຂດນີ້. ໂອ້ ເຈົ້າເຄືອໃໝ່ຫຼາຍຂະໜາດ ຍັງມາຖ່າຍໝໍ່ໆ ນີ້ ມັນໄທເດ້ ນີ້ບໍ່ແມ່ນບໍ່ມັນໄທ. ເປັນຄືຝົນຊິຕົກເນາະ. ບໍ່ຈັກບໍ່ໄດ້ເບິ່ງ ຄັນຝົນຕົກນີ້ຫຼົກສະບາຍຂະໜາດໃດ. ດິນມັນອ່ອນ. ນີ້ປາຍມັນຄືວ່າງາມ ເອົາເລີຍບໍ່? ແໜງຈະເກັບເອົານຳຫຼັງເລີຍແໜງ. ງາມ. ບ່ອນຕົວໄຖຄັນຄູນັ້ນ ມັນເຕ້ຍເນາະ. ມັນນີ້ຄົນຄືວ່າສູງຢູ່ ມັນຄືບໍ່ສູງຄືຄົນ ເພາະມັນເຕ້ຍ. ໂອ້ ມັນເນົ່າ ປີນີ້ຝົນມັນຫຼາຍ. ເມື່ອຍຊິບຫາຍເລີຍ ກວ່າຊິສຸດນີ້ທຸກຄົນ ທາງປະມານນີ້ ຕັດທຳອິດປະມານນີ້ເນາະທຸກຄົນນະ. ບ່ອນນີ້ພຸ້ນ ຮອດພຸ້ນ ເພື່ອຊິມານີ້ອີກ ເກີນໄປດັອກເຕີ. ໂຄດເມື່ອຍເລີຍ ສຽງຈົນແຫບ ແຂນຈົນລອຍພຸ້ນແຫຼະ. ໂອ້ ຍັງອີກໂຄດຫຼາຍເລີຍ. ໂອ້ ຕິໂຕ ດີແຕ່ມື້ນີ້ອາກາດກໍໂຄດດີເລີຍ ມັນບໍ່ແດດນີ້ ຄັນແດດນີ້ບໍ່ຮູ້ຊິວ່າເລີຍແຫຼະ. ຂະໜາດວ່າບໍ່ແດດເດ້ຍັງເມື່ອຍ ຄັນແດດນີ້ບໍ່ໄຫວແນ່ນອນ. ຕອນນີ້ກໍເວລາຈັກໂມງ? 11 ໂມງ 46 ນາທີ ມາຕັດແຕ່ 10 ໂມງນະ ເພື່ອ ພື່ອຊິແລ້ວນີ້ເປັນຊົ່ວໂມງເລີຍນີ້ ສຸດແຕ່ໜ້ອຍດຽວ ກໍບໍ່ໄດ້ໜ້ອຍດຽວເດ້ນີ້ ເປັນ 10 ແມັດ 10 ຄູນ 10 ນະ ຂ້າງ 10 ອັນນັ້ນ ລວງຍາວ 10 ເມື່ອຍ. ໃຊ້ອັນນັ້ນຂອງງັດລະ ຢູ່ພຸ້ນ ພຸ້ນ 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 ແມ່ ໄປງັດເບິ່ງ ມາຖືກ້ອງເບິ່ງ ດຽວຊິງັດໃຫ້ທຸກຄົນເບິ່ງເນາະ ວ່າມັນຊິມີຫົວຫຼືບໍ່. ໄປ ເອົາເນາະທຸກຄົນເນາະ ດຽວເຮົາຊິມາລອງມາຄົ້ນເບິ່ງເນາະ ມາງັດເບິ່ງວ່າມັນຊິມີຫົວຫຼືບໍ່ເນາະທຸກຄົນເນາະ ກໍມາລອງເບິ່ງນຳກັນ. ປາດຕິໂຕ ເອົ້າ ອັນເຫຼັກອັນນີ້ມັນຄືຫຼອດ ມັນຄືຫົວເນົ່າໝົດແມ່ ເນົ່າໝົດຫົວ. ຫົວມັນເນົ່າໝົດ ຫຼືວ່າເນົ່າໝົດ. ງັດໂຕບົນສູງໆ. ປາດຕິໂຕ ປີນີ້ມັນໃຜກໍວ່າເນົ່າ ເນົ່າ ເນົ່າ ຈັກຍ້ອນອີຫຍັງ ຍ້ອນສາເຫດໃດ ມັນໃຜກໍເນົ່າ ຜູ້ໃດວ່າກັນ ຫົວມັນເນົ່ານີ້ໝົດເຊີ ຫົວບັກໃຫຍ່ເດ້ນີ້ ແຕ່ວ່າເນົ່າທີ່ໝົດ ລຸບໆໆ ໄດ໋ນີ້ ຂະໜາດວ່ານ້ຳບໍ່ຖ້ວມໄດ໋ນີ້ ມັນນີ້ ເພາະວ່າປີນີ້ຝົນມັນຫຼາຍເກີນຫັ້ນນະ ປີນີ້. ດຽວມາງັດເບິ່ງໂຕນີ້ເນາະ ວ່າມັນຊິ ຄັນເນົ່າອີກຄືເກົ່ານີ້ ບໍ່ຮູ້ຊິວ່າແລ້ວ. ປາດເດີ ບໍ່ຂຶ້ນ ເຫຼັກງັດນີ້ກໍບໍ່ໄດ້ກິນນະ. ນີ້ທຸກຄົນ ເຫຼັກງັດນີ້ມັນລອຍ. ອໍ ຕິໂຕ ຖືວ່າໃຫຍ່ຢູ່ໄດ໋ນີ້ ທີ່ມັນຫັກນີ້ ນີ້ເດີ. ໃຫຍ່ຢູ່ ໃຫຍ່ຢູ່ ດຽວມາງັດເບິ່ງໃໝ່ ດຽວມາງັດເບິ່ງໂຕນີ້. ອໍ ຕິໂຕ ນີ້ທຸກຄົນ ໃຫຍ່ ໃຫຍ່ ໃຫຍ່ບໍ່? ຢ່າແຕ່ມັນຊິເນົ່າ ຄັນເນົ່າຄືໃນນັ້ນຫັ້ນ ບໍ່ໄດ້ ບໍ່ໄດ້. ຖ້າວ່າເປັນແນວນີ້ໝົດທຸກອັນນີ້ ໄດ້ເລື່ອງ. ດຽວງັດເບິ່ງຊິ ງັດເບິ່ງອີກກົກໜຶ່ງນະ. ໂຕນີ້ເບິ່ງລອງເບິ່ງມີບໍ່ຫົວໂຕນີ້. ໂອ້ ຕາຍ ຫັກອີກນີ້. ບໍ່ໄດ້ ບໍ່ໄດ້ ມັນຈະເກີນໄປນະ. ດຽວໂຕນີ້ເບິ່ງ. ວ້າ ຕິໂຕ ໂອ້ ງາມນີ້ກໍໄດ້. ເກີນໄປ. ວ້າ ບໍ່ໄດ້ ບໍ່ໄດ້ ເຈັບແອວ. ດຽວມາງັດເບິ່ງໂຕນີ້ເບິ່ງ. ໂອ້ ມັນຄືແຂງແທ້ຫວາ ເຈັບແອວ. ເກີນໄປດອກເຕີນີ້ນະ. ໂອ້ ບໍ່ໄດ້ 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 ມີແຕ່ໂຕແຂງເວີຍ. ນີ້ເອົາໂຕ ໂຕໃດ? ນີ້ ໂຕນີ້ບໍ່? ຫັ້ນ. ໂອ້ ຕິໂຕ ນີ້ຍັງເນົ່າຢູ່. ໂຕນີ້ຫົວຍາວເວີຍ ໂຕນີ້ແນວຫົວຍາວເລີຍ. ຫັກ ໜຶ່ງ ສອງ ໂຕນີ້ເນົ່າ ເນົ່າ. ໂອ້ ຕິໂຕ ໄດ້ຢູ່. ໂຕນີ້ເຂົາເອີ້ນອີຫຍັງ? ມັນດ່າງບໍ່? ມັນດ່າງແລ້ວນະ ມັນດ່າງໆແລ້ວນີ້. ໂອ້ ຖືວ່າໃຫຍ່ຢູ່. ຊຸມນີ້ຫົວມັນໃຫຍ່ເກີນ ອັນ ເອົາໂຕບັກໃຫຍ່ ຊຸມນີ້ຫົວມັນໃຫຍ່ເກີນນະ ມັນງັດບໍ່ຂຶ້ນ ມັນໃຫຍ່ພິລຶກ ໃຫຍ່ໂຕມະໂຫລານ. ໂອ້ໂຫ ຫັກໝົດ ຢາກເນົ່າເລີຍທຸກຄົນ ເນົ່າ ສ່ວນຫຼາຍມັນຢາກເນົ່າ ແຕ່ວ່າຫົວນີ້ກໍໃຫຍ່ຢູ່ ມັນຫັກຫຼາຍ ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫ້າຫົວເນາະ ຕົວທີ່ວ່າມັນຫັກລົງ ແຕ່ວ່າກໍໃຫຍ່ຢູ່ທຸກຄົນ ໄດ້ຢູ່ ໄດ້ຢູ່. ຫຼັງຈາກນັ້ນຈະມາຂຸດນ້ຳມື້ນີ້ເນາະທຸກຄົນເນາະ. ພໍດີ ດຽວມາຫາບ່ອນໃຫຍ່ໆກ່ອນ. ເດ້ ຫົວຈະບໍ່ມີ ລຳໃຫຍ່ຊື່ ນີ້ນະ. ພໍແລ້ວ ເອົາໄວ້ ດຽວຮອດມື້ເຮົາມາງັດ ເຮົາມາຂົນເນາະທຸກຄົນເນາະ. ດຽວຊິມາອັບເດດໃຫ້ທຸກຄົນເບິ່ງໃໝ່ ວ່າຕອນນີ້ຍັງມາຕັດລຳຢູ່ ອັນນັ້ນແລ້ວ ແລ້ວກະມັນຫົກໃນນີ້ ກໍຄືຊິຈູດ ຈູດມັນແລ້ວ ແລ້ວກະຈັ່ງຊິຄ່ອຍມາຫຼົກນຳຫຼັງເນາະທຸກຄົນເນາະ. ຕອນນີ້ກໍຂໍໂຕໄປຂົນລຳມັນ ພຸ້ນໆ ຕາຍ ຂົນລຳມັນຊ່ອຍແມ່ ມ້ຽນລຳມັນແລ້ວກໍຊິໄດ້ເມືອກິນເຂົ້າກິນນ້ຳເລີຍ. ໄປເນາະທຸກຄົນເນາະ ສຳລັບຄລິບນີ້ກໍຈະຂໍຈົບລົງເທົ່ານີ້ທຸກຄົນ. ໃຜທີ່ເບິ່ງຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມເນາະທຸກຄົນເນາະ. ທີ່ສຳຄັນກໍຢ່າລືມກົດຕິດຕາມເນາະທຸກຄົນເນາະ ເພື່ອເປັນກຳລັງໃຈໃຫ້ເຮັດຄລິບຕໍ່ໄປ. ໃຜທີ່ວ່າມັກໃຫ້ເຮັດຄລິບແນວນີ້ກໍຄອມເມັນມາເນາະທຸກຄົນເນາະ. ດຽວຊິມາອັບເດດໃຫ້ທຸກຄົນເບິ່ງໃໝ່ອີກ ປະມານອາທິດໜ້າເນາະທຸກຄົນເນາະ. ເພາະວ່າອາທິດນີ້ກໍຄືຊິ ອັນນັ້ນ ຕັດລຳໄປກ່ອນ ທິດໜ້າເຮົາຊິມາຫຼົກເບິ່ງເນາະທຸກຄົນເນາະ ວ່າຜົນໄດ້ຮັບປີນີ້ມັນຊິຄືປີກາຍຫຼືບໍ່ເນາະ. ຫົວຊິໃຫຍ່ຊິນ້ອຍເນາະທຸກຄົນເນາະ ກໍລໍຕິດຕາມເນາະ. ໂອ້ ເມື່ອຍ. ສຳລັບຄລິບນີ້ກໍຊິຂໍຈົບພຽງເທົ່ານີ້ແຫຼະທຸກຄົນ. ໄປຂົນລຳມັນ ມ້ຽນລຳມັນກ່ອນເນາະທຸກຄົນເນາະ. ຕັດເມື່ອກີ້ນີ້ລອຍໝົດແຂນ ໄປ.